ວິທີຝາກເງິນກີບເຂົ້າໂບຣກເກີ GTC FX ເນາະ. ກ່ອນອື່ນໝົດໃຫ້ທຸກທ່ານເຂົ້າມາຢູ່ທີ່ໜ້າຕ່າງຂອງໂບຣກເກີ, ຫຼັງຈາກນັ້ນໃຫ້ທຸກທ່ານກົດເຂົ້າບ່ອນນີ້ເພື່ອເລືອກບັນຊີທີ່ວ່າເຮົາຕ້ອງການຝາກເຂົ້າເນາະ. ຕົວຢ່າງວ່າຂ້ອຍຈະຝາກເຂົ້າບັນຊີຕົວນີ້ເນາະ, ໃຫ້ເຮົາກົດໃສ່ໄດ້ເລີຍ. ຫຼັງຈາກນັ້ນເນາະ ມັນຈະມີສາມຟັງຊັນຢູ່ໃນເບື້ອງຂວາມືໃກ້ໆມຸມເທິງນີ້ເນາະ, ມີຝາກ, ຖອນ ແລ້ວກໍໂອນເນາະ, ໃຫ້ທຸກຄົນກົດຄຳວ່າຝາກ. ຫຼັງຈາກນັ້ນເນາະ ໃຫ້ທຸກຄົນມາເລືອກວິທີການຝາກເງິນນີ້. ແລ້ວເລື່ອນລົງມາລຸ່ມເນາະ ມັນຈະມີ GTC ຫຼັກນີ້ເນາະ ຫຼືວ່າມັນຈະເປັນກາທຸງລາວນີ້ ໃຫ້ທຸກທ່ານກົດເຂົ້າໄດ້ເລີຍ. ຫຼັງຈາກກົດເຂົ້າຮຽບຮ້ອຍແລ້ວເນາະ, ສຳລັບບັນຊີເງິນຝາກນີ້ ຂໍ້ທີ 2 ແມ່ນເຮົາໄດ້ເລືອກກ່ອນໜ້ານີ້ແລ້ວເນາະ ຫຼືວ່າເລືອກໄປເມື່ອກີ້ນີ້ແລ້ວເນາະ, ຕົວນີ້ແມ່ນເຮົາບໍ່ໄດ້ເລືອກເນາະ ຫຼືວ່າຖ້າທ່ານໃດຢາກຕ້ອງການປ່ຽນບັນຊີກໍສາມາດປ່ຽນນີ້ໄດ້ເລີຍເນາະ, ແຕ່ວ່າກໍລະນີນີ້ເຮົາເລືອກໄປກ່ອນໜ້ານີ້ແລ້ວເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນເຂົ້າມາເລືອກໃສ່ຈຳນວນເງິນເນາະ. ສຳລັບຈຳນວນເງິນນີ້ແມ່ນຂັ້ນຕ່ຳແມ່ນ 12 ຫຼຽນ, ແຕ່ວ່າໃນເວລາທີ່ວ່າເຮົາຝາກນີ້ໃສ່ເປັນ 13 ຫຼຽນເນາະ. ຫຼັງຈາກນັ້ນເນາະ ໃຫ້ທຸກທ່ານກົດຄຳວ່າຊຳລະເງິນຕອນນີ້ ແລ້ວກົດຢືນຢັນ. ຫຼັງຈາກນັ້ນເນາະ ມັນຈະເດ້ງເຂົ້າມາໃນໜ້າຕ່າງຕົວນີ້ ໃຫ້ເຮົາກົດຄອນເຟີມ. ຫຼັງຈາກທີ່ວ່າເຮົາກົດຄອນເຟີມຮຽບຮ້ອຍແລ້ວເນາະ ໃຫ້ທຸກຄົນມາເລືອກເປັນຕົວທີ 3 ນີ້ QR Payment ສັງເກດເບິ່ງຕົວທາງທ້າຍນີ້ເນາະ. ຫຼັງຈາກນັ້ນກົດ Submit ແລ້ວມັນຈະເດ້ງເຂົ້າມາໃນໜ້າຕ່າງຕົວນີ້ເນາະ. ໃຫ້ເຮົາເລືອກແບັງເນາະ, ແບັງນີ້ກໍຄືທະນາຄານທີ່ວ່າເຮົາຈະໂອນໄປເນາະ ຫຼືວ່າ QR ທີ່ວ່າເຮົາຈະໂອນໄປ. ຕົວຢ່າງວ່າເຮົາຈະໂອນຜ່ານບັນຊີຕົວໃດ ໃຫ້ເຮົາເລືອກເປັນບັນຊີຕົວນັ້ນເນາະ. ຕົວຢ່າງວ່າຄືຕົວນີ້ຂ້ອຍໃຊ້ການຄ້າເນາະ, ຂ້ອຍກໍຈະເລືອກເປັນ BCL One ເນາະ, ຕົວທີ 2 ເລີຍ. ຫຼັງຈາກນັ້ນກົດ Submit. ດຽວລໍຖ້າແປັບໜຶ່ງ. ຫຼັງຈາກທີ່ວ່າກົດ Submit ຮຽບຮ້ອຍແລ້ວ ມັນຈະມີ QR ຂຶ້ນມາໃຫ້ແບບນີ້ເນາະ, ໃຫ້ທຸກຄົນແຄປຮູບພາບ. ຫຼັງຈາກທີ່ວ່າແຄປຮູບພາບຮຽບຮ້ອຍແລ້ວ ໃຫ້ເຂົ້າມາໃນແອັບທະນາຄານຂອງເຮົາເລີຍ. ຫຼັງຈາກນັ້ນກົດສະແກນ QR ໄດ້ເລີຍ. ແບບນີ້ເນາະ, ແລ້ວເລືອກບັນຊີທີ່ວ່າເຮົາຈະຝາກ. ໂອເຄ, ຫຼັງຈາກນັ້ນກໍໃສ່ຈຳນວນເງິນທີ່ວ່າເຮົາຕ້ອງການຝາກ ທີ່ວ່າມັນສະແດງໃນຕົວນີ້ເນາະ, ກໍຄື 290,654 ກີບເນາະ. ສຳລັບຈຳນວນເງິນນີ້ແມ່ນທ່ານແນະນຳກໍຄືຢາກໃຫ້ໃສ່ໃຫ້ມັນຕົງກັນເປະໆເລີຍເນາະ, ເພາະວ່າມັນຈະເຮັດໃຫ້ການຝາກຂອງເຮົາຫັ້ນໄວຂຶ້ນ ແລ້ວກະງ່າຍເນາະ. ຖ້າວ່າເຮົາຝາກແລ້ວເຮົາໃສ່ຈຳນວນແບບບໍ່ຄົບຕົວເລກໜຶ່ງເນາະ, ມັນອາດຈະເຮັດໃຫ້ການຝາກຂອງເຮົາຫັ້ນມັນຊ້າເນາະ. ສະນັ້ນແລ້ວຫັ້ນ ທ່ານແນະນຳກໍຄືໃສ່ໃຫ້ມັນຕົງກັນມາເລີຍ. ນີ້ກໍຄືຂອງຂ້ອຍມັນເປັນ 290,654 ກີບເນາະ, ແບບນີ້ເນາະ. ຫຼັງຈາກເຮົາໃສ່ຈຳນວນເງິນຮຽບຮ້ອຍແລ້ວເນາະ, ໃຫ້ເຮົາມາເຊັກຄືນວ່າເຮົາໃສ່ຕົງກັນໝົດແລ້ວບໍ່. ຖ້າວ່າຕົງກັນຮຽບຮ້ອຍແລ້ວ ເຮົາສາມາດກົດໂອນໄດ້ເລີຍ. ແຕ່ວ່າໃນກໍລະນີນີ້ເຮົາຈະບໍ່ໄດ້ໂອນໃຫ້ເບິ່ງເນາະ. ຫຼັງຈາກທີ່ວ່າເຮົາກົດໂອນຮຽບຮ້ອຍແລ້ວເນາະ, ໃຫ້ທຸກຄົນກົດຕິກອອກໄດ້ເລີຍ. ຫຼັງຈາກທີ່ເຮົາຕິກອອກຮຽບຮ້ອຍແລ້ວ ມີແຕ່ໃຫ້ເຮົາລໍຖ້າເງິນເຂົ້າໄດ້ເລີຍເນາະ. ສຳລັບວິທີການຝາກເງິນຜ່ານໂບຣກເກີ GTC FX ກໍຈະມີປະມານນີ້ເນາະ. ຖ້າວ່າທ່ານໃດທີ່ວ່າບໍ່ເຂົ້າໃຈກໍສາມາດຄອມເມັນໃນໃຕ້ໂພສນີ້ໄດ້ເນາະ, ດຽວເຮົາຈະມາຕອບໃຫ້.